ເຂົ້າ ໄປຕິດຈັກກ່ອນ. ຕັດເປັນຢູ່ບໍ່? ກາບສະບາຍດີ ສະຫວັດດີ FC ໄທລາວເບິດທຸກຄົນທຸກທ່ານເດີ. ສະບາຍດີ ສະຫວັດດີ FC ເບິດທຸກຄົນທຸກໆທ່ານເດີຄ່ະ. ສາວຜູ້ໃດຍິນດີຕ້ອນຮັບເຂົ້າສູ່ຊ່ອງແມ່ລ້ຽງດ່ຽວ Channel ເດີ FC ເດີ. ມື້ນີ້ກໍພາ FC ມາຕັດເຂົ້າກ້ອຍ ເຂົ້າກ້ອຍ ເຂົ້າລົ້ມ ມາໜຶ້ງມາເນີດເຂົ້າກັນພີ່ນ້ອງເອີຍ. ຈ້າງເພິ່ນຮັບເໝົາ ເພິ່ນກະມາເບີກເງິນໄປກິນເບິດ ແລ້ວກະບໍ່ມາເຮັດໃຫ້. ໂອ້ຍ ຈັ່ງແມ່ນສາວຜູ້ໄທຖືກຕົ້ມຄັກ ກະເລີຍລົງມືຈັບຈັກມາຕັດເອງເນາະພີ່ນ້ອງເນາະ. ມື້ນີ້ກະພາພີ່ນ້ອງມາຮັບຊົມບັນຍາກາດສາວຜູ້ໄທໃຊ້ເຄື່ອງຕັດຫຍ້າ ຕັດເຂົ້າເນາະ. ຄືຊິສາວຜູ້ໄທເວົ້າຫັ້ນແຫຼະເນາະວ່າ ສາວຜູ້ໄທເຄີຍຕັດເຂົ້າເອງເນາະ ເຄີຍຂັບລົດເຖາະລົດໄຖເອງເນາະ ກະບໍ່ໄດ້ເກັ່ງບໍ່ໄດ້ຫຍັງ ແຕ່ວ່າມັນຈຳເປັນເນາະ ຄັນເຮົາບໍ່ສູ້ບໍ່ເຮັດບໍ່ຫາ ກະບໍ່ໄດ້ສູ້ລູກສູ້ແມ່ກິນເນາະ ກະຕ້ອງສູ້ຊົນເນາະພີ່ນ້ອງ. ກະມາເບິ່ງບັນຍາກາດຕັດເຂົ້ານຳສາວຜູ້ໄທເນາະ ຕັດໄປລະໜຶ່ງລະເນີດນີ້ແຫຼະ. ເອົາ ຄ່ອຍເປັນໄປ ຈັ່ງໃດກະສະສາຍກະບໍ່ວ່າກັນ ໄລ່ເກັບເອົາເນາະ. ເຂົ້າກະເຂົ້າກ້ອຍ ເພິ່ນຫັກເພິ່ນລົ້ມພີ່ນ້ອງເອີຍ ສຸປຸສຸປຸຢູ່ເນາະ. ສາເຫດທີ່ສາວຜູ້ໄທບໍ່ໄດ້ລົງຄລິບແບບຢ່າງສະໝ່ຳສະເໝີເນາະ ກະຄືແບບນີ້ລະພີ່ນ້ອງເອີຍ. ເຂົ້າສຸກແລ້ວກະເຮັດວຽກໄຮ່ການນາ ບໍ່ມີຮອດເວລາຊິທຳຄລິບ. ຄິດຮອດຄິດເຖິງ FC ຄືເກົ່າຄືເດີມເດີ. ຝາກ FC ກົດໄລ ກົດແຊ ກົດຕິດຕາມ ເປັນກຳລັງໃຈ ດູໂຄສະນາເພື່ອສະໜັບສະໜູນສາວຜູ້ໄທເນາະ. ກະກາບຂອບຄຸນ FC ຝັ່ງໄທ ຝັ່ງລາວເນາະ ທີ່ຄອຍຕິດຕາມຮັບຊົມໃຫ້ກຳລັງໃຈ ໃຫ້ການສະໜັບສະໜູນສາວຜູ້ໄທມາໂດຍຕະຫຼອດເດີຄ່ະ. ກະຄິດຮອດຄິດເຖິງ FC ເບິດທຸກຄົນທຸກທ່ານຄືເກົ່າເນາະ. ກະຂອບຄຸນຫຼາຍໆເດີຄ່ະ. ມາຊົມບັນຍາກາດຕັດເຂົ້າ ສາວຜູ້ໄທແມ່ລ້ຽງດ່ຽວຄົນສູ້ຊີວິດເນາະ. ຈັກຕັດຫຍ້າກະເປັນຈັກຕັດຫຍ້າລຸ້ນຂອງໄທເນາະ ຄືໃຊ້ແລ້ວໝັ້ນໃຈພີ່ນ້ອງ ຕັດ ບໍ່ວ່າຊິເຂົ້າລົ້ມເຂົ້າກ້ອຍກະສຸດຍອດເລີຍເນາະ. ເປັນແຖວກະອາດຈະບໍ່ເປັນແຖວງາມປານໃດ ເປັນນຳຄົນຕັດເນາະ ຄົນຕັດບໍ່ຄ່ອຍເປັນປານໃດພີ່ນ້ອງເອີຍ. ບໍ່ໄດ້ຕັດມາຫຼາຍປີແລ້ວເດ້ ຄັນບໍ່ເຮັດກະບໍ່ມີຄົນເຮັດເນາະ ກະຕ້ອງໄດ້ສູ້ເຮັດເອງນີ້ລະພີ່ນ້ອງເອີຍ. ຈ້າງເພິ່ນກະວ່າແລ້ວເນາະ. ເຊັນເຊີມັນນະ. ຕັດຄົນມາ. ແຕ່ມັນຫາດເດ້. ຕັດຍາວປານໃດກໍໄດ້. ສັ້ນໆໄປ. ນີ້ ຕົວນີ້ ເອົາຂຶ້ນມາ ແປງແຮງ ແປງຕາມລົດສັນຍານ. ມາແປງຈັກອັນໜຶ່ງ ມາແປງຈັກອັນໜຶ່ງ. ຕັດເຂົ້າກະຕັດເຂົ້າກ້ອຍພີ່ນ້ອງເອີຍ ຕັດຕະອຶຕະແອະເນາະ. ສຳລັບຄລິບນີ້ສາວຜູ້ໄທກະຊິຂໍຈົບໄວ້ພຽງເທົ່ານີ້ເດີ FC ເດີເນາະ. ພາ FC ມາຕັດເຂົ້າເນາະ ເຂົ້າກະເຂົ້າກ້ອຍພີ່ນ້ອງ ຈົນໂຮງທົບກັນເນາະ. ສາວຜູ້ໄທກະເມື່ອຍ ຕັດໄດ້ຫຼາຍເຕີບເນາະ ກະຂໍພັກ ຈ້າງນ້າເຂີຍເພິ່ນມາກ່ຽວຊ່ອຍເນາະ. ສຳລັບຄລິບນີ້ກໍຂອບຄຸນຫຼາຍໆ.